ພິທີໄດ້ຈັດຂຶ້ນໃນວັນທີ 4 ມີນາ 2026 ນີ້ ໂດຍການເປັນປະທານຂອງສະຫາຍພົນຕີ ແສງມະນີວອນ ຄຳມະນີ ກຳມະການຄະນະປະຈຳພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ການເມືອງກອງທັບ, ມີຄະນະພັກ, ຄະນະອຳນວຍການ, ພະນັກງານ, ຄູອາຈານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍພັນເອກ ອິນພອນ ໄຊຍະສິດ ຮອງຫົວໜ້າກົມພະນັກງານກົມໃຫຍ່ການເມືອງກອງທັບ ໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການອະນຸມັດໃຫ້ນາຍທະຫານຢູ່ໂຮງຮຽນວັດທະນະທຳຊົນເຜົ່າກອງທັບ ພັກການເພື່ອກຽມຮັບບຳນານ. ອີງຕາມກົດໝາຍນາຍທະຫານກອງທັບປະຊາຊົນລາວ ແລະ ການຄົ້ນຄວ້າຕົກລົງເຫັນດີເປັນເອກະພາບຂອງກອງປະຊຸມຄະນະປະຈຳພັກກະຊວງປ້ອງກັນປະເທດ ໄດ້ຕົກລົງອະນຸມັດໃຫ້ສະຫາຍພັນເອກ ປະລິນຍາເອກ ສະແຫວງ ແດນນາມົນ ຫົວໜ້າການເມືອງໂຮງຮຽນວັດທະນະທຳຊົນເຜົ່າກອງທັບ ພັກການເພື່ອກຽມຮັບບຳນານ. ຕົກລົງຍົກຍ້າຍສະຫາຍພັນເອກ ວັນໄຊ ວົງປັນຍາ ຮອງອຳນວຍການ ຮັບຜິດຊອບວຽກງານພະລາທິການເຕັກນິກ ຫົວໜ້າຫ້ອງພະລາທິການເຕັກນິກ ໂຮງຮຽນວັດທະນະທຳຊົນເຜົ່າກອງທັບ ໄປຮັບໜ້າທີ່ໃໝ່ ຢູ່ຫ້ອງການເມືອງກົມໃຫຍ່ພະລາທິການກອງທັບ ແລະ ຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການແຕ່ງຕັ້ງສະຫາຍພັນເອກ ຄຳສິງ ບຸດຈັນແພງ ເປັນຮັກສາການຫົວໜ້າການເມືອງ ໂຮງຮຽນວັດທະນະທຳຊົນເຜົ່າກອງທັບ ແລະ ສະຫາຍພັນໂທ ບົວຄິດ ດາລາວົງ ເປັນຮອງອຳນວຍການ ຮັບຜິດຊອບວຽກງານພະລາທິການເຕັກນິກ ຫົວໜ້າຫ້ອງພະລາທິການເຕັກນິກ, ສະຫາຍພັນໂທ ຕຸ້ຍ ອຸດອນ ພິລາວົງ ເປັນຮອງຫົວໜ້າຫ້ອງພະລາທິການເຕັກນິກ. ໂອກາດນີ້ ສະຫາຍພົນຕີ ແສງມະນີວອນ ຄຳມະນີ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜູ້ທີ່ພັກການຮັບເບ້ຍບຳນານ ທີ່ໄດ້ສຸມເຫື່ອແຮງສະຕິປັນຍາ ປະກອບສ່ວນເຂົ້າໃນວຽກງານນຳພາຊີ້ນຳ ຈົນເຮັດສຳເລັດໜ້າທີ່ໃນໄລຍະຜ່ານມາ, ພ້ອມທັງຮຽກຮ້ອງມາຍັງບັນດາສະຫາຍຜູ້ໄດ້ຮັບໜ້າທີ່ໃໝ່ ຕ້ອງຍົກສູງພາລະບົດບາດການນຳພາຊີ້ນຳຕໍ່ໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ຖືເອົາວຽກງານສຶກສາອົບຮົມການເມືອງນຳພາແນວຄິດ, ວຽກງານກໍ່ສ້າງພັກພະນັກງານໃຫ້ມີຄວາມເຂັ້ມແຂງໜັກແໜ້ນ, ເພີ່ມທະວີຄວາມສາມັກຄີພາຍໃນໝູ່ຄະນະ, ປະຕິບັດຫຼັກການລວມສູນປະຊາທິປະໄຕ, ມີຄວາມເປັນເອກະພາບພາຍໃນ, ປັບປຸງກໍ່ສ້າງກົມກອງໃຫ້ມີຄວາມເຕີບໃຫຍ່ເຂັ້ມແຂງ.